ອັນນີ້ແມ່ນຫອມປ້ອມເຈົ້າ ກະຖາງໜຶ່ງ 4 ຢູໂຣ 40 ແຕ່ວ່າມັນຕົ້ນໃຫຍ່ ມັນແຕກຂະແໜງໃຫຍ່ງາມໆ ຕົ້ນໃຫຍ່ແຕກຂະແໜງ. ອັນນີ້ກໍຫອມປ້ອມອີກ ໂຕນີ້ແກ່ແລ້ວ. ໂຕນີ້ຜັກແພວ 5 ຢູໂຣ ຂ້ອຍຊິເອົາຜັກແພວນີ້ 5 ຢູໂຣ ຜັກແພວ. ແລະ ອັນນີ້ເປັນຜັກຫົມ ຜັກຫົມ ແລ້ວກະຫອມບົ່ວ 3 ຢູໂຣ ຫອມບົ່ວນະ. ມາເບິ່ງທາງນີ້ ອັນນີ້ມັນໝູ່ເຈົ້າ ເຊື່ອແຕ່ວ່າປາຕາເຕຍ ມັນອັນນັ້ນ ມັນຫວານຫັ້ນນະ ເອີ້ນວ່າອີ່ຫຍັງເກາະ ມັນດ່າງ 5 ຢູໂຣ 40. ອັນນີ້ກໍຫອມລາບ 5 ຢູໂຣ 40 ຄືກັນ. ອັນນີ້ເດ ຕົ້ນຫົວສີໄຄນຳເຈົ້າ ຫອມຄືຫົວສີໄຄເລີຍ. ເລຕີ ເຊເລລີ ເຊເລລີນີ້ 1 ຢູໂຣໝູ່ເຈົ້າ 1 ຢູໂຣຕໍ່ອັນ ອັນນ້ອຍຈັ່ງຊີ້ນະ 1 ຢູໂຣ. ດົມເບິ່ງກ່ອນ ຖ້າມັນຫອມຊິເອົາ. ຫອມເລີຍແຫຼະ. ນີ້ເດ ຕົ້ນລະ 1 ຢູໂຣ. ແລ້ວກໍມີຖົ່ວຝັກຍາວພ້ອມໝູ່ເຈົ້າ. ອັນນີ້ເຂົາຂຽນວ່າໄທປັບປູ ຖົ່ວຝັກຍາວ 2 ຢູໂຣ. ໂອ້ ຂ້ອຍຊິບໍ່ໄດ້ເອົາຕົ້ນໜຶ່ງວະ. ຂ້ອຍເອົາຖົ່ວຕົ້ນໜຶ່ງແລ້ວໝູ່ເຈົ້າ. ແລ້ວກໍແຕງໂມອັນນີ້ນະ ອັນນີ້ມັນເປັນນັ້ນ ກາລິ ກາລິສີ່ຕົ້ນ ເອົາຕົວນີ້ສອງ ສີ່ ຫົກຕົ້ນ. ເອົາຢູ່ໄອ້ກາລິ ຊື້ໄປປູກຈັກຖາດໜຶ່ງ. ເກືອ ຕົ້ນມະເຂືອກໍ 4 ຢູໂຣ 9. ມີຕົ້ນໝາກອຶເຈົ້າ ຕົ້ນໝາກອຶ ໂກຣິສຕາ ມີສາລີພ້ອມເຈົ້າ ສາລີສີ່ຕົ້ນ 3 ຢູໂຣ 50 ຫົກຕົ້ນ 4 ຢູໂຣ 70. ເອົາຫົກຕົ້ນດີກວ່ານະ ເຮົານີ້ນະ.